ຝາກເຕືອນຄົນໃນສັງຄົມລາວໃນປັດຈຸບັນ ຢ່າໄປໃສຕາມລຳພັງ, ເພາະວ່າໃນທຸກມື້ນີ້ໂຈນກຳລັງລະບາດ, ຢ່າງເຊັ່ນໃນເຫດການລ່າສຸດນີ້ ທີ່ວ່າໄວລຸ້ນສອງຄົນຖືກຈີ້ເອົາຂອງມີຄ່າ ແລະ ກໍຍັງມີອີກໜຶ່ງເຫດການຄືກັນ ທີ່ວ່າສາວລາວຖືກຈີ້ເອົາຄຳ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງໂຈນເນາະ, ເພາະວ່າທຸກມື້ນີ້ໂຈນກຳລັງລະບາດ, ບໍ່ວ່າຈະໄປໃສມາໃສກໍຢາກໃຫ້ມີຄວາມລະມັດລະວັງຕົວເນາະ, ຢ່າໄປໃສຕາມລຳພັງ. ຢ່າງເຊັ່ນ ຄົນທີ່ມັກໃສ່ວັດຖຸມີຄ່າເນາະ, ວ່າຈະເປັນຄຳບໍ ຫຼືວ່າຫຍັງຕ່າງໆ, ລະວັງເອົາໄວ້ເນາະ, ຈະຕົກເປັນເປົ້າໝາຍຂອງໂຈນ. ຢ່າງເຊັ່ນໃນເຫດການລ່າສຸດນີ້ທີ່ວ່າ ຊາຍໄວລຸ້ນສອງຄົນເນາະ ຖືກຈີ້ເອົາຂອງມີຄ່າຢູ່ເຂດຮ້ານອາຫານສົມດາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງວ່າໜ່ວຍກູ້ໄພຊ່ວຍເຫຼືອສັງຄົມລາຍງານວ່າ ໃນວັນທີ 29 ກັນຍາ 2025 ເວລາ 1 ໂມງ 32 ນາທີ ຫຼືວ່າຕີ 1 ຕອນກາງຄືນນັ້ນແຫຼະເນາະທ່ານຜູ້ຊົມ, ໄດ້ຮັບແຈ້ງເຫດວ່າມີຄົນຖືກໂຈນຈີ້ເອົາຂອງມີຄ່າ, ໂທລະສັບ ແລະ ເງິນ ຢູ່ໜ້າຮ້ານອາຫານສົມດາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຮັດໃຫ້ມີຜູ້ໄດ້ຮັບບາດເຈັບສອງຄົນ ຊື່ທ້າວລີ ອາຍຸ 16 ປີ ຖືກຂອງມີຄົມ ແລະ ກໍມີບາດແຜຢູ່ແຖວແຂນເບື້ອງຂວາ ແລະ ທ້າວແກ້ວ ອາຍຸ 18 ປີ ຖືກຂອງມີຄົມ ແລະ ມີບາດແຜຈີກຢູ່ແຂນເບື້ອງຊ້າຍ, ເຊິ່ງວ່າທີມກູ້ໄພເນາະ, ທີມກູ້ໄພຊ່ວຍເຫຼືອສັງຄົມ ກໍໄດ້ປະຖົມພະຍາບານຂັ້ນຕົ້ນໃຫ້ທັງສອງຄົນແລ້ວ ນຳໄປສົ່ງຢູ່ໂຮງໝໍມະໂຫສົດ. ເຊິ່ງວ່າສອງຄົນນີ້ກໍຖືວ່າຍັງເປັນໄວລຸ້ນທ່ານຜູ້ຊົມເນາະ, ໄວລຸ້ນເດັກນ້ອຍນີ້ແຫຼະ ອາຍຸ 16 ຫາ 18 ປີ ຖືວ່າຍັງນ້ອຍ, ແຕ່ກໍໄປຫຼິ້ນ ໜ້າຈະໄປຫຼິ້ນຢູ່ຮ້ານເຫຼົ້າຮ້ານເບຍ ແລ້ວກໍຖືກໂຈນໄປປຸ້ນຈີ້ເອົາ ໄປຈີ້ເອົາວັດຖຸມີຄ່າ. ຖ້າຫາກວ່າຢູ່ປະເທດໄທນີ້ນະເນາະ ອາຍຸ 16 ປີ ອາຍຸຍັງບໍ່ຮອດ 18 ປີ ໜ້າຈະເຂົ້າຮ້ານເຫຼົ້າຮ້ານເບຍບໍ່ໄດ້, ແຕ່ວ່າຢູ່ລາວນີ້ກໍຖືວ່າເຕັມເລີຍເນາະ, ອາຍຸ 10 ປາຍຕົ້ນໆ 14 15 ໄປກິນເບຍ ໄປຫຼິ້ນຜູ້ສາວແລ້ວເນາະທ່ານຜູ້ຊົມ, ຖ້າວ່າຢູ່ໃນລາວໃນປັດຈຸບັນນີ້ນະ. ຕໍ່ກັບເຫດການນີ້ກໍຖືວ່າເປັນເລື່ອງທີ່ໜ້າເປັນຫ່ວງຢູ່ກັບສັງຄົມລາວໃນປັດຈຸບັນເນາະ, ໄປໃສມາໃສກໍຕ້ອງມີຄວາມລະມັດລະວັງຕົວເອົາໄວ້ ວ່າຈະເປັນຜູ້ໃຫຍ່ ຫຼື ເດັກນ້ອຍ. ແລະ ບັດນີ້ເຮົາມາເບິ່ງອີກໜຶ່ງເຫດການທີ່ວ່າ ໂຈນໄດ້ໄປດຶງສາຍຄໍຄຳ 1 ບາດ ຢູ່ເຂດບ້ານນາທົ່ມ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງວ່າຈາກການແບ່ງປັນເລື່ອງລາວເນາະ ອຸທາຫອນຈາກຜູ້ໃຊ້ເຟສບຸກທ່ານໜຶ່ງ ທີ່ວ່າໄດ້ໂພສວ່າ ໃນວັນທີ 28 ກັນຍາ 2025 ນີ້ແຫຼະ ຕອນປະມານ 5 ໂມງ 50 ນາທີ ເກີດເຫດໂຈນປຸ້ນສາຍຄໍຄຳ 1 ບາດ. ຕໍ່ກັບເຫດການນີ້ກໍຄືວ່າໂຈນໄດ້ກໍ່ເຫດດຶງສາຍຄໍຈົນຂາດ ແລ້ວກໍໄດ້ຂັບລົດໜີໄປເລີຍ, ເຊິ່ງວ່າບໍ່ເຫັນໜ້າ ແລະ ບໍ່ຈື່ໜ້າໂຈນ. ແຕ່ກໍຍັງດີເນາະ ໂຊກຍັງດີຢູ່ ທີ່ວ່າໂຈນດຶງໄປນັ້ນໄດ້ແຕ່ກີ້ສາຍຄໍ, ສ່ວນສາຍຄໍຫັ້ນຍັງຢູ່ນຳຄໍຂອງຜູ້ກ່ຽວ ແລະ ເຫດເກີດຂະນະທີ່ຜູ້ກ່ຽວນັ້ນໄດ້ຍ່າງໄປອອກກຳລັງກາຍ ແລະ ຜູ້ກ່ຽວກໍຍັງໄດ້ເລົ່າຕື່ມອີກວ່າ ໄດ້ເຫັນແຕ່ຂ່າວຄົນອື່ນ ບໍ່ຄາດຄິດວ່າຊິເກີດກັບໂຕເອງ. ຕໍ່ຈາກນີ້ໄປຄືຊິບໍ່ກ້າໃຊ້ຄຳ. ຂໍເຕືອນຜູ້ທີ່ຍັງບໍ່ພໍ້ເຫດແບບນີ້ໃຫ້ລະວັງ, ເພາະວ່າເຫດແບບນີ້ເກີດໄດ້ຕະຫຼອດເວລາ, ໂຈນບ້ານເຮົາຫຼາຍແຮງເນາະ. ອັນນີ້ກໍຄືວ່າຈະເປັນເຟສບຸກຂອງຜູ້ກ່ຽວເນາະ ຫຼືວ່າເຟສບຸກທີ່ວ່າໄດ້ມີການເລົ່າແບ່ງປັນເລື່ອງລາວອຸທາຫອນທີ່ວ່າມັນເກີດຂຶ້ນກັບຕົວຜູ້ກ່ຽວເອງ. ຢາກໃຫ້ທຸກຄົນລະມັດລະວັງ, ເພາະວ່າທຸກມື້ນີ້ເຮົາກໍຕ້ອງຍອມຮັບເລີຍວ່າໂຈນນີ້ມີຫຼາຍແຮງ. ໂດຍສະເພາະກໍແມ່ນຄົນທີ່ມັກໃສ່ຂອງມີຄ່າ, ວ່າຈະເປັນຄຳ, ແກ້ວແຫວນເງິນທອງຕ່າງໆທີ່ມັກຕິດຕົວເອົາໄວ້, ອັນນີ້ກໍຕ້ອງລະມັດລະວັງໂຕ. ຢ່າງເຊັ່ນ ຄົນທີ່ໃຊ້ຄຳນີ້ເນາະ, ອັນນີ້ຍິ່ງຕ້ອງລະວັງໂຕເອົາໄວ້, ເພາະວ່າທຸກມື້ນີ້ຄຳແພງເນາະ, ຄຳລາຄາສູງແຮງ. ເພາະວ່າຢ່າງທີ່ຂ້າພະເຈົ້າໄດ້ອັບເດດລ່າສຸດມື້ນີ້ນີ້ນະ, ລາຄາຄຳຢູ່ໃນ ສປປ ລາວ 41 ລ້ານ, ທ່ານຜູ້ຊົມ, 41 ລ້ານ. ອັນນີ້ກໍຖືວ່າຍິ່ງເປັນເປົ້າໝາຍຂອງໂຈນ, ເຮັດໃຫ້ໂຈນຢາກໄປກໍ່ເຫດດຶງສາຍຄໍຄຳໄດ້ມາບາດໜຶ່ງກໍໄດ້ 40 ປາຍລ້ານລະເນາະ, ໄດ້ 40 ລ້ານແລ້ວ. ອັນນີ້ກໍຖືວ່າ ໂອ້ຍ ຫຼາຍຢູ່ທ່ານຜູ້ຊົມ. ແລະ ນອກຈາກນີ້ມັນກໍຍັງມີເຫດການອື່ນໆອີກທ່ານຜູ້ຊົມ, ຢ່າງເຊັ່ນ ເຫດການທີ່ວ່າເຈົ້າໜ້າທີ່ຕຳຫຼວດໄດ້ມີການຈັບຍິງສາວອາຍຸ 16 ປີ ພ້ອມຂອງກາງຄໍລາເຈນ. ໄວລຸ້ນລາວທຸກມື້ນີ້ເຮົາກໍຕ້ອງຍອມຮັບເລີຍວ່າທັນໂລກທັນສະໄໝເນາະ, ມີຫຼາຍແບບຂະໜາດ, ວ່າຈະເປັນໃນສາຍຕີ ຫຼືວ່າໄປໃນທາງຂອງໂຈນກໍມີຄືກັນ ໃນອາຍຸ 10 ປາຍຕົ້ນໆນີ້ນະເນາະ, ມີໃຫ້ເຫັນເລື້ອຍໆ. ຢ່າງເຊັ່ນເຫດການນີ້ທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈໜັງສືພິມລາວພັດທະນາ ທີ່ວ່າເຈົ້າໜ້າທີ່ ປກສ ເມືອງຊຳໃຕ້ ກັກຕົວຍິງສາວອາຍຸ 16 ປີ ພ້ອມຂອງກາງຄໍລາເຈນ ກໍຄືວ່າສາຍປາຕີ້ເນາະທ່ານຜູ້ຊົມ. ເຊິ່ງວ່າ ປກສ ເມືອງຊຳໃຕ້ ແຂວງຫົວພັນ ລາຍງານວ່າ ໃນວັນທີ 24 ກັນຍາ 2025 ເຈົ້າໜ້າທີ່ໄດ້ກັກຕົວກວດເອກະສານລົດຈັກເວັບລອຍສີຟ້າ ທີ່ວ່າບໍ່ມີປ້າຍທະບຽນ ຂັບຂີ່ໂດຍນາງ ຍົວຢາງ ອາຍຸ 16 ປີ ປະຊາຊົນຢູ່ບ້ານຖິ່ນ ເມືອງຊຳໃຕ້ ແຂວງຫົວພັນ. ຂະນະທີ່ກຳລັງກວດກາເອກະສານລົດເນາະ ເຫັນວ່າຜູ້ກ່ຽວມີພິລຸດ ຈຶ່ງຂໍກວດຄົ້ນຕົວ, ພົບເຫັນຄໍລາເຈນສາມຊອງ, ຜູ້ກ່ຽວຮັບສາລະພາບວ່າຊື້ມາໄວ້ເພື່ອຂາຍ. ເຈົ້າໜ້າທີ່ ປກສ ເມືອງຊຳໃຕ້ ຈຶ່ງໄດ້ກັກຕົວ ສົ່ງໃຫ້ກັບພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ອັນນີ້ກໍລຽບລ້ອຍໄປເນາະ. ທຸກມື້ນີ້ໄວລຸ້ນລາວນີ້ກາຍເປັນໂຈນກໍຫຼາຍ, ກາຍເປັນສາຍຕີກໍຫຼາຍຄືກັນ ແລະ ສາຍຕີນີ້ນະ ມັນກໍເປັນສານເສບຕິດອີກຢ່າງໜຶ່ງນະທ່ານຜູ້ຊົມ ແມ່ນບໍ່? ມັນກໍເປັນສານເສບຕິດອີກຢ່າງໜຶ່ງ ການທີ່ໄວລຸ້ນເຂົ້າໄປມົ້ວສຸມກັບສາຍປາຕີ້ ແນ່ນອນສາຍປາຕີ້ມັນກໍຈະມີຄໍລາເຈນ, ເຄ ຫຼືວ່າເຮໂຣອິນຕ່າງໆເນາະ ອາດຈະມີການຫຼິ້ນກັນຢູ່ໃນນັ້ນ ອັນນີ້ເຮົາກໍບໍ່ຮູ້ດອກ ແຕ່ວ່າຂ້າພະເຈົ້າຄິດວ່າມັນຕ້ອງມີແນ່ນອນເນາະ ມັນຕ້ອງມີແນ່ນອນ. ອັນນີ້ກໍຢາກໃຫ້ເກັບມາຄິດໜ້ອຍໜຶ່ງທ່ານຜູ້ຊົມ ວ່າການທີ່ເຮົາຈະໄປຫຼິ້ນກິນແບບນັ້ນນະ ມັນດີຫຼືຍັງເນາະ. ເຮົາອາຍຸຫາກະ 10 ປາຍຕົ້ນໆ ແທນທີ່ຈະໂຟກັສເປົ້າໝາຍຂອງຕົວເອງວ່າຕົວເອງຢາກເປັນຫຍັງ ຕົວເອງຢາກໄດ້ຫຍັງເນາະ. ອັນນີ້ເຮົາຈະມາໂຟກັສຢູ່ບ່ອນນີ້ດີກວ່າ ດີກວ່າທີ່ເຮົາຈະໄປຫຼິ້ນຕາມສັງຄົມແບບນັ້ນ. ຕາມສັງຄົມແບບນັ້ນ ເຮົາກໍຫ້າມກັນບໍ່ໄດ້ດອກ ມັນກໍແລ້ວແຕ່ຄວາມຄິດສ່ວນບຸກຄົນເນາະ ຢາກໄປຫຼິ້ນກໍໄປ. ອັນນີ້ສຳລັບໃນມຸມມອງຂອງຂ້າພະເຈົ້າຄິດວ່າບໍ່ຫຼິ້ນໜ້າຈະດີກວ່າທ່ານຜູ້ຊົມ ເພື່ອອະນາຄົດທີ່ສົດໃສ. ອັນນີ້ກໍຝາກເອົາໄວ້ຄິດໜ້ອຍໜຶ່ງ ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມເນາະ ໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່ ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາເນາະ. ຕົວນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍຕົວທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ຕົວນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.